ມາ ມາເບິ່ງກັນບາດນີ້ ໄປສັ່ງໝໍ້ໃໝ່ ໝໍ້ເກົ່າມັນຊັອດແລ້ວ. ໃຊ້ໝໍ້ເກົ່າ ມັນເປັນຈັ່ງໃດ? ມັນຊັອດບໍ່ ຫຼືມັນເປັນຈັ່ງໃດ? ມັນຮົ່ວນະ ມັນຮົ່ວ ມັນຊັອດນີ້. ຕົວນີ້ 15 ນິ້ວບໍ່ ຕົວນີ້ນະ. ເອີຍ 15 ນິ້ວກັບ 12 ນິ້ວສ່ຳກັນ. 12 ບໍ່? ເອີ 12 ນິ້ວ. ເບິ່ງກັນວ່າມັນຊິເປັນຈັ່ງໃດຕົວນີ້ ມັນຊິຕົງປົກບໍ່? ກະຖ້າມັນບໍ່ຕົງປົກເຮັດຈັ່ງໃດ? ກະບໍ່ຕົງຫັ້ນແຫຼະ. ກະເອົາສົ່ງຄືນບໍ່? ເອີ. ຊື້ມາຈັກບາດນີ້? 500. 500. 500 ປາຍບໍ່? 598 ບາດ. ເອີ 598 ບາດ. ນີ້ແຫຼະ ຄົນບໍ່ໄດ້ຊື້ເນາະ. ມາຣີວິວໃຫ້ເບິ່ງຊື່ໆ. ເອີ ມາຣີວິວໃຫ້ເບິ່ງຊື່. ເອົາ ເບິ່ງກະເບິ່ງມາ ເປີດມາ ຈວດ. ໂອ້ ຄືແພັກດີແທ້ວະ ສອງສາມຊັ້ນຢູ່. ເຮີ້ຍ ດຽວ ເອົາກ່ອງນີ້ອອກກ່ອນນີ້ ເອົາແກັດນີ້ອອກກ່ອນ. ແກັດເປັນບໍ່ນີ້? ເອີ ອັນນັ້ນມັນເປັນແກັດໝໍ້ ກໍຢ່າໄປປາດຕິແຫຼະ ມັນມີໝ່ອງໃຫ້ເປີດຢູ່. ອໍ ຄົນຣີວິວ ຄົນຣີວິວ ເບິ່ງຄົນຣີວິວ. ນີ້ ທາງເທິງມັນກໍເປີດໄດ້ແລ້ວ. ຍັງເປັນແກັດຢູ່ຄືເກົ່າ. ເດ້ ແກັດກໍເປີດເທິງໆນີ້. ເອີ ເຂົາກໍຫໍ່ດີເນາະ ຫຼາຍຊັ້ນເລີຍ. ເຂົາແພັກດີໄດ໋. ຮ້ານຄ້າຮ້ານນີ້ກໍຖືວ່າໂອເຄຢູ່ ແຕ່ໝໍ້ຊິໂອເຄນຳຫຼືບໍ່? ມາເບິ່ງກັນແຫຼະ. ມາເບິ່ງດູ ໝໍ້ທີ່ຂະໜາດ 3 ລິດ 12 ນິ້ວ. ແທນໆໆ ເປີດ ໜຶ່ງ ສອງ ໂອ້ ບັກໃຫຍ່ ຈັ່ງໃດໃສ່ວ່າໝໍ້ນ້ອຍໆ. ຝາເນາະ ຝາມັນຈະເປັນແບບນີ້. ຝາມັນກໍຈະເປັນໃສໆ. ລຸ້ນກ່ອນນະ ຝາເປັນແບບນັ້ນ ຝາມືດ. ແມ່ນໆ. ໂອ້ ອີຫຍັງແຫຼະ? ຊຶ້ງໜຶ່ງນຳໄດ໋. ມີຊຶ້ງ. ໂອ້ ມາໃຫ້ແມ່ບ້ານໜຶ່ງຫົວກຸ້ງແລ້ວ ໄດ້ຊຶ້ງໜຶ່ງຫົວກຸ້ງແລ້ວ ແມ່ບ້ານວ່າ. ຫຍັງອີກ? ຕົວໝໍ້ ເປັນ ຂ້າງໃນມັນຈະເປັນພື້ນສີ ດຳ ດຳເງົາ. ກະມັນໜາຢູ່ບໍ່ເຮີ້ຍ? ໄດ້ຢູ່ບໍ່? ເບິ່ງ ມັນກະສ່ຳ 600 ຍັງອີກ 2 ບາດຈັ່ງຊິຮອດ 600. ມີ ມອກ ເດ້ ທາງຂ້າງ ເຫັນບໍ່? ມີ ມອກ ນີ້ກໍທາງຫຼັງກໍມີ ມັນກາ ມອກ ກາເປັນຫຼ່ຽມ ເຫັນບໍ່? ນີ້ໆ ລຸ້ນຫຍັງຫາເບິ່ງຢູ່? ໂອໂຕະບໍ່? ລຸ້ນຫຍັງຫັ້ນເດ? ອ່ານບໍ່ເປັນເຂົາກໍໄດ້. ໂອໂຕະອີເລັກໂທນິກ. ໂອໂຕະບໍ່? ອີເລັກໂທນິກ. ໂອໂຕະ ໂອໂຕະ ໂອໂຕະຕິ. ໂອໂຕະ ເອີ ເອີ ແບບປັບໄດ້ເດ້ ສາໄວ້. ຄືຢູ່ບໍ່ເຮີ້ຍ? ເນື້ອມັນຄືຢູ່ບໍ່? ເອີ ມັນກະສູງກວ່າເກົ່າເນາະ. ໂອ້ ໝໍ້ຄົງດີຕິຊັ້ນນີ້ເນາະ. ດີ. ອັນນີ້ອັນເກົ່າ ອັນນີ້ອັນໃໝ່ນະ. ເກົ່າອັນນີ້ ແຕ່ກໍຍັງຢາກບາງຢູ່ເດ້ ຫາກວ່າ ຢາມັນລາຄາແພງກວ່ານີ້ ບໍ່ວ່າຕິ ບໍ່ຮອດປີ. ອັນນັ້ນມີແຕ່ເທົ່າໃດ? 7 ເດືອນເນາະ. 7 ເດືອນ 7 ເດືອນທີ່ວ່າກໍເຫິງເຕີບເດ້. ເອີ ສາຍ ອີຫຍັງນີ້ ສາຍກໍຍາວເຕີບຕົວະ ຮອດແມັດຢູ່ບໍ່ວະ? ບໍ່ຮອດ. ໂອ້ ຂີ້ຕົວະແຫຼະ ເວົ້າແລ້ວວ່າແມັດຊາວ. ບໍ່ແມ່ນ ຊັ້ນມັນບໍ່ຕົງປົກທີ່ສາຍມັນນີ້ແຫຼະ ບໍ່ຮອດແມັດຊາວ. ສາຍ ເອີ ຮອດ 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 ຮອດແມັດຊາວ ຄືວ່ານີ້ ຮອດເດ້. ເອີ ໂອເຄ ປະມານນີ້ເນາະ ໝໍ້ເນາະ. ໄດ້ໝໍ້ໃໝ່ແລ້ວ ແມ່ບ້ານດີໃຈ ກໍຊິລຸກໜຶ້ງເຂົ້າແຕ່ເດິກເດີ ມື້ອື່ນເດີ ໄດ້ໝໍ້ໃໝ່ເດີ. ຖ້າບໍ່ໄດ້ ມື້ອື່ນນີ້ ຖ້າເບິ່ງບໍ່ໄດ້. ວ່າຕິ ໃຫ້ຂ້ອຍໜຶ້ງຄືເກົ່າ. ອ້າວ ໄດ້ໜຶ້ງກຸ້ງແລ້ວ ແມ່ບ້ານວ່າໄດ້ໜຶ້ງຫົວກຸ້ງແລ້ວ. ໂອ້ ໜັກອີ່ຫຼີ ຝານີ້ ງາມອີ່ຫຼີເນາະ. ອ້າວ ໂອເຄເນາະ ໝໍ້ເຮົາສ່ຳນີ້ແຫຼະ ລາຄາໝໍ້ກໍບໍ່ແພງປານໃດ ແລະກໍແພງເຕີບເດ້ແຫຼະ ເພາະວ່າໜ່ວຍເກົ່າເຮົາຊື້ແຕ່ 280 ໜ່ວຍນີ້ 598 ຫຼືວ່າ 600 ເລີຍຊະ. ອ່ະ ໂອເຄ ເບິ່ງຢູ່ ເຮັດຫຍັງກິນນີ້ຮະ? ປ້າ ໝໍ້ເກົ່າຢູ່ເຕັມໝໍ້ ໝໍ້ນ້ອຍ ໂຊກດີເຮົາມີໝໍ້ນ້ອຍນະ. ແຈກໄຂ່ ແກງໜໍ່ໄມ້ໃສ່ໝູ ໃສ່ເຫັດ. ໂອ້ໂຫ ຕົວເຕັມໝໍ້. ແຊບ ຍັງບໍ່ທັນໄດ້ເຂົ້າປາກເລີຍ ງຶກຫົວເລີຍ. ແຊບເນາະ. ເອົາ ຫຍັງອີກນີ້? ເອີ ຊິຕຳຫຸ່ງອີກ. ໂອ້ຍ ກໍບໍ່ໄຫວນຳເດີ ຕຳຫຸ່ງນີ້ເດີ. ຜັກບຸ້ງເກັບມາ.